ແຂວງສາລະວັນ, ໂດຍສະເພາະໄດ້ຈັດພິທີປາຖະກະຖາ ຫວນຄືນມູນເຊື້ອປະຫວັດສາດວັນແມ່ຍິງສາກົນຄົບຮອບ 115 ປີ ພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງ ເພື່ອແມ່ຍິງ ແລະ ເດັກນ້ອຍທຸກຄົນ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນແຂວງສາລະວັນ, ໃຫ້ກຽດບັນລະຍາຍໂດຍທ່ານນາງ ວາສະໜາ ໂພໄຊຍະວົງ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີພະນັກງານອາວຸໂສບຳນານ, ຄະນະສະຫະພັນແມ່ຍິງຮາກຖານ ແລະ ສະມາຊິກແມ່ຍິງພາຍໃນແຂວງເຂົ້າຮ່ວມ. ໃນພິທີໄດ້ຍົກໃຫ້ເຫັນມູນເຊື້ອຄວາມເປັນມາຂອງວັນແມ່ຍິງສາກົນ, ໂດຍສະເພາະແມ່ນການລຸກຮືຂຶ້ນຕໍ່ສູ້ກັບພວກສັກດີນານາຍທຶນ ທີ່ເປັນເຈົ້າຂອງໂຮງງານໂຮງຈັກ ເພື່ອທວງເອົາສິດອັນຊອບທຳຂອງເອື້ອຍນ້ອງແມ່ຍິງ ຈາກຂະບວນການນ້ອຍໄປຫາຂະບວນການໃຫຍ່, ແຜ່ຂະຫຍາຍໄປທົ່ວທຸກມຸມໂລກ. ເຖິງຈະຖືກປາບປາມ, ທຸບຕີທໍລະມານຢ່າງປ່າເຖື່ອນ, ແຕ່ເອື້ອຍນ້ອງແມ່ຍິງໄດ້ມີຄວາມສາມັກຄີກັນ, ບໍ່ຍອມຈຳນົນເປັນພວກຂ້ອຍຂ້າ, ລຸກຂຶ້ນຕໍ່ສູ້, ຍິ່ງຕໍ່ສູ້ຍິ່ງມີກຳລັງກວ້າງຂວາງຂຶ້ນ ແລະ ນັບມື້ສາມາດໄດ້ຮັບໄຊຊະນະຈາກນາຍທຶນ, ທວງເອົາສິດສະເໝີພາບໃນການປະກອບອາຊີບເຂົ້າໃນທຸກຂົງເຂດວຽກງານ ຄືກັບເພດຊາຍ, ເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງມີສິດເປັນເຈົ້າຂອງປະເທດຊາດ ແລະ ມີການພັດທະນາຊີວິດການເປັນຢູ່ທີ່ດີຂຶ້ນ. ສຳລັບປະເທດເຮົາ, ປັດຈຸບັນແມ່ນແມ່ຍິງບັນດາເຜົ່າ ໄດ້ມີບົດບາດສູງໃນການພັດທະນາເສດຖະກິດສັງຄົມ, ພັດທະນາອົງການກົມກອງ ແລະ ຄອບຄົວໃຫ້ດີຂຶ້ນ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ບັນດາຜູ້ເຂົ້າຮ່ວມ ຮັກສາມູນເຊື້ອອັນດີງາມຂອງແມ່ຍິງລາວ, ຮັກສາວັດທະນະທຳຂອງແມ່ຍິງລາວ, ນຸ່ງສິ້ນເກົ້າຜົມບຽງແພ, ສົ່ງເສີມຈຸດດີ, ແກ້ໄຂຈຸດອ່ອນ, ສາມັກຄີກັນປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງສາພັດທະນາປະເທດຊາດ ໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ.